ວິທີຈັດລຽງນັກຮຽນເນາະ. ເຮົາຈະເປີດເປັນໂຕຫ້ອງ C2 ກ່ອນໝູ່. ຫຼັງຈາກນັ້ນມາ C3 ເພື່ອກັອບປີ້ເອົາລາຍຊື່ໄປຕໍ່ໃສ່ C2 ຕົວຢ່າງ ອັນນີ້ເນາະ. ຄລິກຂວາ ກັອບປີ້ ແລ້ວມາໃສ່ຫ້ອງ C2 ຄລິກຂວາ ແລ້ວມາໃສ່ Insert Copy ຕົວນີ້. ເອົາຫ້ອງ C ມາຕໍ່ບາດນີ້ນະ. ກັອບປີ້ ແລ້ວມາຕໍ່ໃສ່ຫ້ອງສອງ. Insert Copy ຕົວນີ້. ຖືວ່າສຳເລັດໃນສາມຫ້ອງ. ບາດນີ້ມັນຈະມາຄາຢູ່ບ່ອນຫ້ອງ C1 C1 ເຮົາມານັບວ່າ ນີ້ເນາະ ເຮົາມາເອົາຢູ່ C1 ນີ້ ມາເອົາຕົວ ກ ໄກ່ ກັອບປີ້ເອົາແຕ່ຕົວ ກ ໄກ່ ກັອບປີ້ ແລ້ວມາເບິ່ງຕົວ ກ ໄກ່ ມັນຈະຂຶ້ນບ່ອນເທິງອັນນີ້ເລີຍ ຕົວສຸດທ້າຍຂອງຫ້ອງ C2 ເຮົາກໍມາໃສ່ Insert Copy ນີ້ຄືເກົ່າ ນີ້ມັນຈະຖັດລົງມາເລີຍ ຕົວນີ້ C1 ຄ ຄວາຍມີຕົວດຽວ ກັອບໄປແຕ່ຕົວດຽວ ກັອບປີ້ ກ ໄກ່ ຂ ໄຂ່ ຄ ຄວາຍ ເຮົາກໍມາໃສ່ ຄ ຄວາຍ ຕົວນີ້ Insert Copy ຕົວນີ້. ຕົວອື່ນກໍເຮັດແບບດຽວກັນໝົດ. ອັນນີ້ແມ່ນການສະຫຼັບປະຫວັດຂອງນັກຮຽນໃຫ້ມັນກົງກັນເນາະ. ແລ້ວບາດນີ້ໂຕສຸດທ້າຍ ໂຕສຸດທ້າຍນີ້ແມ່ນພະຍັນຊະນະປະສົມ ພະຍັນຊະນະປະສົມ ຫ ລ ຫ ຫານ ອ ອູ ຮ ເຮືອນ ຕົວນີ້ ເຮົາຕ້ອງເອົາທ້າວນີ້ຂຶ້ນມາເທິງ ໂດຍການກັອບປີ້ ວ ວີ ຫ ຫານ ອ ອູ Insert ຜູ້ນີ້ເຂົ້າ ລົບຕົວນີ້ອອກ ແລ້ວມາເອົາຫ້ອງໜຶ່ງໃສ່ບາດນີ້ນະ. ຫ້ອງໜຶ່ງມີພະຍັນຊະນະປະສົມມີຢູ່ສາມຄົນ. Insert Copy ໃສ່ ຖືວ່າສຳເລັດຕົວນີ້ເນາະ.